ຽວມື້ນີ້ພວກເຮົາຈະພາມາເບິ່ງລົດຫົກລໍ້ ລົດດ້າມນັ້ນເອງ ເຊິ່ງເປັນລົດທີ່ນິຍົມຫຼາຍໃນຕະຫຼາດລາວເລີຍຕອນນີ້ ກໍຄືລົດ ຟອດ ໄທເກີ 130 ແຮງມ້າ ຈາກ ຟອດ ທຣັກ ລາວນັ້ນເອງ. ມາເບິ່ງກັນວ່າລົດຄັນນີ້ຈະດຸດັນ ແລະ ແຮງຫຼາຍສ່ຳໃດ. ໂຄງສ້າງພາຍນອກຂອງລົດ ໄທເກີ VH ຄັນນີ້ ລຽບງ່າຍ ແຕ່ຍັງແຂງແຮງ. ໂຄງສ້າງກະບະທ້າຍສາມາດບັນທຸກໄດ້ທຸກຊະນິດ ແລະ ຍັງບໍ່ພໍພຽງແຕ່ເທົ່ານີ້ ຍັງມີ Half Cab ທີ່ສາມາດຊ່ວຍໃຫ້ເຮົາເບິ່ງເຫັນໄດ້ກວ້າງຂຶ້ນ ແລະ ງ່າຍຂຶ້ນ. ສະມັດຖະນະຂອງລົດຄັນນີ້ ຄືໃຊ້ເຄື່ອງຈັກ 130 ແຮງມ້າ ໃຫ້ພະລັງງານພຽງພໍສຳລັບການຂົນສົ່ງທົ່ວໄປ. ຈຸດເດັ່ນກໍຄື ປະຢັດນ້ຳມັນ, ຮອງຮັບນ້ຳໜັກໄດ້ດີ ແລະ ເໝາະສຳລັບເສັ້ນທາງໃນເມືອງ ແລະ ນອກເມືອງ. ພາຍໃນອອກແບບມາລຽບງ່າຍ ແຕ່ສາມາດໃຊ້ງານໄດ້ຈິງ ແລະ ຍັງມີຫ້ອງຂັບທີ່ກວ້າງຂວາງ ບໍ່ອຶດອັດ ແລະ ຍັງມີປຸ່ມຄວບຄຸມທີ່ວາງເປັນລະບຽບຮຽບຮ້ອຍ ເພື່ອຊ່ວຍໃຫ້ທ່ານໃຊ້ງານໄດ້ງ່າຍຂຶ້ນ. ການຂັບຂີ່ຖືວ່ານຸ້ມນວນ, ສ່ວນພວງມາໄລກໍຄວບຄຸມງ່າຍ, ຊ່ວງລ່າງແຂງແຮງ ແລະ ຮັບນ້ຳໜັກໄດ້ດີຢ້ຽມ ແລະ ທີ່ສຳຄັນ ລາຄາຄຸ້ມຄ່າ ແຖມຍັງປະຢັດນ້ຳມັນອີກ. ໂດຍລວມແລ້ວ ລົດ ຟອດ ໄທເກີ VH 130 ແຮງມ້າຄັນນີ້ ແມ່ນເໝາະສຳລັບທຸລະກິດແຮ່ທາດ ແລະ ຄົນທີ່ຕ້ອງການໃຊ້ງານຢ່າງຄຸ້ມຄ່າ ແລະ ຖ້າທ່ານຕ້ອງການລົດທີ່ປະຢັດ ແລະ ໃຊ້ງານໄດ້ຈິງ ແມ່ນບອກໄດ້ເລີຍວ່າຄັນນີ້ເໝາະສຳລັບທ່ານແລ້ວ. ແລະ ຖ້າທ່ານໃດສົນໃຈ ສາມາດມາເບິ່ງຂໍ້ມູນເພີ່ມເຕີມໄດ້ທີ່ ຟອດ ທຣັກ ລາວ.